ມື້ນີ້ກໍເປັນມື້ວັນທີ 16 ເນາະ ວັນທີ 16 ແລ້ວ ກໍນ້ຳກໍຍັງບໍ່ຖອຍລົງອີກເນາະ ກະສະພາບການກະ 10 ໂມງເຄິ່ງໆແລ້ວ ມື້ນີ້ກໍໄດ້ ກະຂອງວັນທີ 16 ເນາະ ກະຢູ່ຊອກເບາະຄືເກົ່າ ຕາມກະແສນ້ຳໄຫຼແຮງໆຄືເກົ່າພີ່ນ້ອງ ແຕ່ວ່າຖ້າມາທາງໃຕ້ບ້ານ ກະມີບັນຫາອີກຫຼັງໜຶ່ງແລ້ວ ແຕ່ວ່າຊຸດລົງເນາະ ກັບໄດ້ເຊືອກສາຍສະເລາະສະລິງດຶງໄວ້ ຈ່ອງໄວ້ ຕາມທີ່ເຫັນນີ້ແຫຼະເນາະ ແຕ່ວ່າເຮືອນປະຊາຊົນເຮົາກະອຽງໄປແລ້ວຫຼັງໜຶ່ງເນາະ ກໍຄືຫຼັງນີ້ແຫຼະ ແຕ່ວ່າດຶງໄວ້ຢູ່ພີ່ນ້ອງ ດຶງເສົາ ຈ່ອງເສົາໄວ້ ແຕ່ວ່າປະມານເຄິ່ງກາງກໍໄດ້ຍຸບລົງແລ້ວເນາະ ສະພາບການກະຂອງເຮືອນປະຊາຊົນເນາະ ພາຍໃນບ້ານຊອກເບາະເຮົາເດີ ແຕ່ວ່າໄດ້ເອົາເຊືອກເອົາຫຍັງດຶງເສົາໄວ້ ແຕ່ວ່າໂຊນເສົາກາງໄດ້ຍຸບລົງພີ່ນ້ອງ ເສົາໂຊນກາງປະມານສອງຕົ້ນໄດ້ດຶງ ໄດ້ຊຸດລົງເນາະ ໄດ້ແຂວນ ແຕ່ວ່າເສົາບໍ່ເທິງດິນແລ້ວ ແຂວນເສົາຕົກເລ່ງຕົກເລ່ງໄວ້ພີ່ນ້ອງ ແຕ່ວ່າເຄິ່ງກາງເຮືອນແລ້ວມັນໄດ້ຊຸດລົງເປັນແບບວ່າເຫັນຊັດເຈນເລີຍເນາະພີ່ນ້ອງເນາະ ທີ່ບ້ານຊອກເບາະ ທີ່ວ່າໂຕໃຕ້ບ້ານ ທີ່ວ່າກະແສນ້ຳພັດຜ່ານແຮງໆນີ້ແຫຼະພີ່ນ້ອງ ຈຸດສ່ຽງຈຸດອັນຕະລາຍ ເອົາ ຜູ້ໃດເຂົ້າເບິ່ງເຂົ້າຊົມແລ້ວກະຂໍກຳລັງໃຈ ກຳໃຈ ກົດໄລກົດແຊ ແຕ່ວ່າຊ່ວຍເປັນກຳລັງໃຈໃຫ້ກັນເນາະ ເອົາ ສຳລັບມື້ນີ້ລາຍງານຈາກບ້ານຊອກເບາະເດີ ເມືອງໜອງບົກ ແຂວງຄຳມ່ວນ ຄືເກົ່າພີ່ນ້ອງ ເອົາ ຕິດຕາມເນາະ ເອົາ ສະບາຍດີ ບົກ ແຂວງຄຳມ່ວນ ກະເຫດການກະນ້ຳຖ້ວມກະມີທ່າທີຊິລົດລົງໃນປະມານແລ້ວເນາະພີ່ນ້ອງເນາະ ກະມື້ນີ້ກະມີແດດເນາະພີ່ນ້ອງເນາະ ມີແດດອອກມາແລ້ວ ມື້ວານນີ້ມີຝົນລົງມາສາມເທື່ອພີ່ນ້ອງເອີຍ ສາມຊ່ວງເນາະ ສາມຊ່ວງກະແຮງເຕີບເນາະ ກະມື້ນີ້ຊ່າງຄຳກໍມາສານຕໍ່ຈາກວັນທີ 16 ຂອງມື້ວານນີ້ ມື້ນີ້ເປັນວັນທີ 17 ແລ້ວພີ່ນ້ອງ ເດືອນ 8 ເນາະ 26 ເນາະພີ່ນ້ອງເນາະ ກະຊ່າງຄຳກໍໄດ້ມາ ພາມາເບິ່ງມາຊົມ ແລ້ວກໍສຳຫຼວດໃນຈຸດຫຼໍ່ແຫຼມຈາກມື້ວານນີ້ພີ່ນ້ອງ ທີ່ວ່າເຮືອນຫຼັງທີ່ວ່າແຂວນສະລິງເນາະ ໄວ້ຫັ້ນ ກະຖືວ່າມາເບິ່ງແລ້ວກໍຍັງປົກກະຕິຢູ່ເນາະພີ່ນ້ອງເນາະ ຍັງ ແຕ່ວ່າເອນກາງສຸດກາງເນາະພີ່ນ້ອງ ແຕ່ວ່າເສົາລະມັນຕົງເລ່ງຕົງເລ່ງ ຄືເວົ້າແຫຼະນະ ແຕ່ກັບມັນຈະເອນລົງປະມານນີ້ພີ່ນ້ອງ ແຕ່ເສົາຫັ້ນລະມັນຕີງໄປແລ້ວເສົາເນາະ ເສົາແຖວກາງລະຕີງໄປແລ້ວ ທີ່ວ່າຊ່າງຄຳທີ່ວ່າອະທິບາຍເວົ້າໄປມື້ວານນີ້ເນາະ ກະທີ່ວ່າຊ່າງຄຳກະບໍ່ສາມາດຊິເຂົ້າໄປໃກ້ໄດ້ ແລ້ວວ່າມັນຈຸດສ່ຽງຈຸດອັນຕະລາຍແຮງເນາະ ກະຊ່າງຄຳກໍໄດ້ຊຸມກ້ອງຢູ່ໄກໆ ໃຫ້ເບິ່ງໃຫ້ຊົມກັນນີ້ແຫຼະເນາະ ກະມັນເປັນຈຸດທີ່ວ່າຫຼໍ່ແຫຼມແຮງ ກະຊ່າງຄຳບໍ່ສາມາດທີ່ເຂົ້າໄປບັນທຶກພາບໃຫ້ເບິ່ງໃຫ້ຊົມໄດ້ ກະພໍປະມານນັ້ນແຫຼະເນາະພີ່ນ້ອງເນາະ ແຕ່ວ່າສານຕໍ່ຈາກມື້ວານນີ້ເດີ ເອົາ ຜູ້ໃດເຂົ້າມາເບິ່ງແລ້ວກະຄອມເມັນເຂົ້າມາໄດ້ ຖາມໄຖ່ໄດ້ເນາະພີ່ນ້ອງເນາະ ຫຼາຍໆຄົນວ່າ FC ທັງຫຼາຍຖາມວ່າມວນນ້ຳນີ້ມາຈາກໃສເນາະ ຊ່າງຄຳກໍໄດ້ມີຄຳຕອບມື້ນີ້ເນາະ ຊ່າງຄຳມີຄຳຕອບແລ້ວວ່ານ້ຳມື້ນີ້ມາຈາກເມືອງມະຫາໄຊ ເມືອງຍົມມະລາດ ເມືອງ ແລ້ວກະລົງມາຈາກພຸ້ນແຫຼະ ນ້ຳທາງເໜືອ ທິດເໜືອເນາະ ລົງມາຕາມສາຍເຊບັ້ງໄຟຂອງໄທເຮົາເນາະ ພີ່ນ້ອງເນາະ ກະຕໍ່ມາຈາກຮອດເມືອງໜອງບົກ ຫຼືວ່າບ້ານຊອກເບາະ ແຂວງຄຳມ່ວນເນາະ ກະປະມານນັ້ນເນາະ ພີ່ນ້ອງເນາະ ແຕ່ວ່າຕາມຊ່າງຄຳໄດ້ສືບຖາມເນາະ ແລ້ວກະວ່າສາຍນ້ຳນີ້ມັນມາແບບປະມານນັ້ນເນາະ ແລ້ວທີ່ວ່າ FC ຖາມມາວ່າຊ່າງຄຳຍັງບໍ່ໄດ້ຄຳຕອບມື້ນັ້ນ ແຕ່ວ່າມື້ນີ້ຊ່າງຄຳມີຄຳຕອບໃຫ້ແລ້ວເນາະ ແຕ່ວ່າມີຝົນບໍ່ ຝົນກໍຕົກມາແດ່ ມື້ວານນີ້ກໍສາມເທື່ອຕົກໄດ໋ພີ່ນ້ອງເອີຍ ເອົາ ຜູ້ໃດມາເບິ່ງແລ້ວກະຂໍກຳລັງໃຈ ຂໍຄົນລະໄລຄົນລະແຊ ທັກທາຍເຂົ້າມາໄດ້ເນາະພີ່ນ້ອງເນາະ ທັກຖາມໄດ້ ກະຄວາມເປັນຫ່ວງເປັນໃຍເນາະ ຊ່າງຄຳກະໄດ້ແຕ່ບັນທຶກພາບປະມານນີ້ເນາະພີ່ນ້ອງ ສາຍສະລິງນີ້ກະຍັງຄືເກົ່າເໝືອນເດີມນີ້ ແຂວນໃສ່ຕົ້ນໄມ້ນະພີ່ນ້ອງເອີຍ ນີ້ນະ ແຂວນໃສ່ຕົ້ນໄມ້ຕົ້ນນີ້ແຫຼະ ແຕ່ວ່າຍັງໝັ້ນຄົງພີ່ນ້ອງ ແຕ່ວ່າໂຕເສົາຫັ້ນລະ ປະມານນັ້ນແຫຼະ ທີ່ວ່າເຊືອກຈ່ອງເຊືອກດຶງໄວ້ພີ່ນ້ອງ ແນ່ ປະມານນັ້ນເນາະ ແຕ່ວ່າເຫັນຊັດເຈນທີ່ວ່າມັນໄດ້ຄວາມເສຍຫາຍແລ້ວເນາະພີ່ນ້ອງເນາະ ຄວາມເສຍຫາຍແລ້ວ ຫຼັງນີ້ກະຖືວ່າເປັນຫຼັງທີ່ປະສົບໄພ ຫຼືວ່າເສຍຫາຍໄປແລ້ວ ສ່ວນໜຶ່ງເນາະພີ່ນ້ອງ ແຕ່ຍັງບໍ່ປະເມີນສະຖານະການໄດ້ໃນຊ່ວງນີ້ເນາະພີ່ນ້ອງເນາະ. ຫຼັງຈາກນ້ຳລົດ ເຮົາກະຊິໄປປະເມີນເບິ່ງໃໝ່ວ່າສະຖານະການມັນຊິເສຍຫາຍສ່ຳໃດເນາະພີ່ນ້ອງເນາະ. ນີ້ລະ ທີ່ວ່າຊ່າງຄຳກະຊິໄດ້ຊູມກ້ອງເບິ່ງ ກະຢູ່ໄກເຕີບໄດ໋ເນາະ. ນີ້ປະມານນີ້ເນາະພີ່ນ້ອງເນາະ. ແຕ່ວ່າເຈົ້າຂອງກະຂຶ້ນໄປ ຍ້າຍໄປຢູ່ບ່ອນຊ່ຳບ່ອນສູງແລ້ວເນາະ ແຕ່ວ່າຊັບສິນກະຍັງຢູ່ບາງສ່ວນ ບາງສ່ວນບາງຢ່າງທີ່ວ່າເກັບໄວ້ ບໍ່ສາມາດຊິຂຶ້ນໄປຍົກຍ້າຍໄດ້ ສ່ວນນ້ຳມັນກະໄຫຼ ແລ້ວກະອຸປະກອນເຮົາມັນກະບໍ່ພຽງພໍເນາະພີ່ນ້ອງເນາະ. ມັນບໍ່ພຽງພໍອຸປະກອນທີ່ວ່າຍ້າຍກັນເນາະ. ຄັບ ຝາກຕິດຕາມເນາະ FC ແຕ່ລະຄົນກໍຂອບອົກຂອບໃຈທີ່ເປັນກຳລັງໃຈໃຫ້ຈາກຊ່າງຄຳເນາະ ທີ່ວ່າໄດ້ບັນທຶກພາບ ແລ້ວກໍລາຍງານນ້ຳ. ບັນຍາກາດທົ່ງໄຮ່ທົ່ງນາ ລາຍງານຈາກຊອກເບາະຄືເກົ່າ. ສະພາບການຍ້າຍເຄື່ອງຍ້າຍຂອງ ໜ່ວຍກູ້ຊີບກູ້ໄພແຕ່ເຮົາກະຕະຫຼອດເລີຍ ບໍ່ໄດ້ຢຸດບໍ່ໄດ້ຢ່ອນ ທັງວັນທັງຄືນ ພີ່ນ້ອງເອີຍ. ຍ້າຍໝູ ຍ້າຍເປັດ ຍ້າຍໄກ່ຂຶ້ນທີ່ສູງ ພີ່ນ້ອງ ສ່ຳຊິເອົາໄຫວ ສ່ຳຊິເອົາທັນ. ຕອນນີ້ທາງຊອກເບາະເຮົານີ້ມັນບໍ່ໄຫວແລ້ວ ມັນເກີນກຳລັງແລ້ວ. ແຕ່ວ່າຂໍກຳລັງເສີມເດີ ຜູ້ໃດຊິຢາກເຂົ້າມາສະໜັບສະໜູນເນາະ ຂໍຄວາມຊ່ວຍເຫຼືອດ່ວນເດີ. ບັນຍາກາດທີ່ວ່າ ຢູ່ທາງໃຕ້ບ້ານ ຢູ່ທາງໃຕ້ບ້ານ ໄດ້ຍ້າຍໝູ ບ້ານຊອກເບາະເດີ ແລ້ວກໍຍ້າຍຢູ່ສອງສາມຄອກ ຍັງຢູ່ສາມຄອກ ສີ່ຄອກນີ້ ຕົກຢູ່ປະມານ 50-60 ໂຕພີ່ນ້ອງ ໂຕໜຶ່ງກໍຕົກຢູ່ 100 ໂລ 100 ປາຍໂລເດ້. ມັນບໍ່ໄຫວແລ້ວ ທີມງານແຕ່ເຮົານີ້ກໍທັງວັນທັງຄືນແລ້ວນີ້ ນ້ອຍ ເຮືອເຮົາລະມັນນ້ອຍ. ສະພາບການກໍ ເຮືອກໍເປັນເຮືອເລັກພີ່ນ້ອງເອີຍນະ ບໍ່ແມ່ນເຮືອໃຫຍ່ ມັນແກ່ມັນຂົນມັນກໍຢາກຍາກ. ນີ້ແຫຼະບັນຍາກາດຕາມທີ່ວ່າຍ້າຍເຄື່ອງຍ້າຍຂອງໄປຫາບ່ອນທີ່ສູງເນາະ ກໍຍາກພໍສົມຄວນ ໃນທີມງານຂອງໄທເຮົາກໍໄດ້. ນີ້ແຫຼະຂໍຄວາມຊ່ວຍເຫຼືອທາງອ້າຍນ້ອງເຮົາທັງຫຼາຍພຸ້ນແຫຼະ ມາເບິ່ງມາລຳມາແຍງກັນແດ່ເດີ ແຖວບໍລິເວນໃຕ້ບ້ານຊອກເບາະເຮົານີ້ນາ. ເພາະວ່າຍ້າຍສັດຍ້າຍສິ່ງນີ້ມັນໜັກ ແລ້ວກໍລຳບາກຫຼາຍນະພີ່ນ້ອງເອີຍ. ນີ້ກໍມາອີກຟາມໜຶ່ງແລ້ວເດ້ນີ້ ສຳເລັດໄປແລ້ວສອງຟາມ ແລ້ວກໍມາອີກຟາມທີສອງນີ້ ທີສາມເນາະ ໂທດທີ ມັນລີ້ນພັນແລ້ວ ມັນເມື່ອຍ. ສະພາບການທົ່ງໄຮ່ທົ່ງນາ ອັນນີ້ຟາມນີ້ກໍເຫັນແຕ່ຫຼັງຄາແມບໆໄປແລ້ວພີ່ນ້ອງນີ້ນະ. ໝູຍັງເຕັມຢູ່ ໝູກໍຍັງເຕັມແອ້ແຍະແລ້ວນີ້ພີ່ນ້ອງເອີຍ ນີ້ກຳລັງຊິມາຊ່ວຍເຫຼືອໂຕນີ້ແລ້ວນີ້. ຕ້ອງເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີ ມາໄດ້ ຜູ້ໃດຊິຢາກຊ່ວຍເຫຼືອ ຜູ້ໃດ ຫຼືວ່າມີຜູ້ໃດຢາກອຸປະຖຳຄ້ຳຊູກໍມາ. ມັນໜັກມັນໜ່ວງເດີພີ່ນ້ອງ ຊອກເບາະ ຊອກເບາະ ເມືອງໜອງບົກ ແຂວງຄຳມ່ວນນີ້ນະ. ແຕ່ເຮົາກໍເຕັມທີ່ແລ້ວ ແຕ່ເຮົາກໍໄດ້ ເອົາເບິ່ງເດີ ຫົວເຮືອຊົນກົກໄມ້ໃຫຍ່. ສະພາບການທີມງານກູ້ໄພກູ້ຊີບແຕ່ເຮົານີ້ກະ ໂອ້ຍ ບໍ່ຫຼົງພິລຶກພິລ່ຳພີ່ນ້ອງເອີຍ ເບິ່ງໃຜກະຍິ້ມກະບໍ່ອອກແລ້ວ ເຫຼືອແຕ່ແຂ້ວ. ສະພາບການເຂົ້າມາຕິດໆ ນ້ຳຖ້ວມແລ້ວໂທຫາລົດດັບເພີງບໍ? ອັນນີ້ສະພາບການພີ່ນ້ອງ ແນວດຽວກັນບໍ? ມັນຄົນລະແນວເດີ ດັບເພີງບໍ່ມາກໍໄດ້. ເອົາໜ່ວຍດັບເພີງມາຊ່ວຍຫວາ? ຂໍຕ້ອງການແຕ່ວ່າ ເບິ່ງແດ່ວ່າຂອງກູຫາ ຜູ້ຍົກຜູ້ຍ້າຍຜູ້ຂົນເນາະ ກຳລັງເສີມ ກຳລັງເສີມພີ່ນ້ອງ. ສະພາບການແບບນີ້ແຫຼະ ໜ່ວຍກູ້ໄພແຕ່ເຮົາກໍບັກຫຼາຍໜຶ່ງນະ ພຸ້ນນະ ນາຍບ້ານກໍມາຢູ່ໃດ໋ ນາຍບ້ານບ້ານຊອກເບາະ ກໍບໍ່ໄດ້ປະບໍ່ໄດ້ລະເລີຍ ຖິ້ມໄດ້ ກະແຕງກະແຈງເຫຼືອແຕ່ແຂ້ວບາດນີ້ ມື້ນີ້ນະ. ເອົາ ນາຍບ້ານກໍຜູ້ຊ່ວຍເນາະ ຜູ້ຊ່ວຍນາຍບ້ານກໍຈັກຢູ່ໃສ ຜູ້ຊ່ວຍນາຍບ້ານກໍເຮຍ. ເອົາ ສະພາບການເຮົາຜູ້ໃດພີ່ນ້ອງເອີຍ ເອົາ ລອງອາຍຸອາຍະພີ່ນ້ອງເອີຍ. ຫາສ່ຳນີ້ກ່ອນພີ່ນ້ອງ ເອົາ ຂໍກຳລັງໃຈ ກົດໄລກົດແຊ. ສ່ຳນີ້ລາຍງານຈາກຊອກເບາະ ງົມມາໝູກ່ອນ ງົມມາໝູກ່ອນ ໄປເດ້ ງົມມາໝູກ່ອນພີ່ນ້ອງ. ເອົາ ສຳບາຍດີ.